ສະແດງຄວາມຊົມເຊີຍ ແລະກະຍິນດີຄຳນັບຮັບຕ້ອນບັນດາທ່ານທຸກໆທ່ານ ທີ່ໃຫ້ກຽດລະເວລາເຂົ້າມາຮ່ວມໃນພິທີດັ່ງກ່າວນີ້ ເພື່ອເປັນສິລິມົງຄຸນ ແລະກະທັງເປັນກຽດໃຫ້ແກ່ສອງຄອບຄົວຂອງພວກຂ້າພະເຈົ້າ ຕາມການເຊື້ອເຊີນ. ບັນດາທ່ານທີ່ເຄົາລົບ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ, ບຸນທະວີ ແລະ ທະນະດາວະດີ ທີ່ເປັນລູກເປັນຫຼານຂອງພວກຂ້າພະເຈົ້າ.